ພໍດີມື້ນີ້ເນາະ ທາງລຸງກັບບ່າວບຸນສາລະວັນເພິ່ນກະໄດ້ພາກັນເດີນທາງຂຶ້ນມາເນາະ. ພໍດີທາງລຸງຈັນເພິ່ນກະມີງົບຢູ່ ເຫັນເພິ່ນລົງຄລິບມື້ວານນີ້ເນາະ. ສຽງຂ້ອຍໄດ໋ ເພິ່ນຊິມາ. ປາໂທ້ ບໍ່ໄດ້ຕອກບໍ່ໄດ້ຕີເລີຍບໍ່ນັ້ນ? ເນາະ ທາງອ້າຍບໍ່ມີຂ່າວດີມາແຈ້ງເຈົ້ານ້ອງເອີຍເນາະ. ຂໍໂທດຂໍອະໄພນຳຫຼາຍໆ. ມີແຕ່ຂະໜົມເຂົ້າຕົ້ມນີ້ແຫຼະ ເອົາມາຕ້ອນເຈົ້າ ພໍໄດ້ຍົວະລູກຍາມເພິ່ນໄຫ້ເນາະ. ເອົ້າ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ກະຢູ່ສານພະພູມເນາະ. ເອົ້າ ກະເປັນບ້ານຊ່ອງຂອງນີ້ແຫຼະ ອັນທາງ ຄືວ່າເປັນອັນທາງລຸງເພິ່ນບໍ່ ຫຼືແນວໃດເນາະ. ເປັນເຮືອນໄມ້ຊົງເກົ່າພີ່ນ້ອງເນາະ ພື້ນຖານກະແໜ້ນໜາດີຢູ່ເນາະ. ເປັນທີ່ດິນທີ່ບ່າວຊຽງມາຖາມພີ່ນ້ອງເນາະ. ນີ້ແຫຼະ ເພິ່ນວ່າປະມານນີ້ ລັອກນີ້ ລັອກນີ້ໄປນີ້ພີ່ນ້ອງເນາະ. ກະຕູບນີ້ເພິ່ນຊິເອົາອອກວ່າຊັ້ນຊະເນາະ. ເນາະ ເອົ້າ ສະບາຍດີທາງບ່າວຊຽງ ພໍດີມື້ນີ້ເນາະ ທາງລຸງກັບບ່າວບຸນສາລະວັນເພິ່ນກະໄດ້ພາກັນເດີນທາງຂຶ້ນມາເນາະ. ພໍດີທາງລຸງຈັນເພິ່ນກະມີງົບຢູ່ ເຫັນເພິ່ນລົງຄລິບມື້ວານນີ້ເນາະ 6 ລ້ານກີບເນາະ. ກະໜ້າຊິເປັນທາງນ້ອງເພິ່ນເນາະ. ຂໍອະນຸຍາດຕັ້ງກ້ອງກ່ອນພີ່ນ້ອງເນາະ. ມີຕຽງຊ່ຳໄດ້ຢືນ ອັນບັກຫຼ້າເພິ່ນນະບໍ່ສະບາຍເດ້. ບໍ່ສະບາຍບໍ່ຫັ້ນ? ສວຍເດ້ເນາະ. ເດີເນາະ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ຊິແວະວຽນເຂົ້າມາຫານ້ອງຫ້າງເພິ່ນ ຫຼືວ່ານ້ອງຫ້າງເນາະ ຫຼືວ່ານ້ອງຂວັນວ່າຊັ້ນຊະ. ເປັນແນວໃດນ້ອງລະ? ຊື່ນ້ອງຂວັນນີ້ມັກບໍ່? ແນວໃດກໍມັກ. ແນວໃດກໍມັກເນາະ. ໂດຍ ຕ້ອງເວົ້າດັງໆເດີ ເພາະວ່າສຽງເຈົ້າຢາກຄ່ອຍເດ້ ຫຼືວ່າໄມອ້າຍບໍ່ຄ່ອຍດີພີ່ນ້ອງເນາະ. ເອົ້າ ມື້ນີ້ບໍ່ມີຫຍັງມາຝາກມາຕ້ອນ ມີແຕ່ຂະໜົມໄຂ່ພໍໄດ້ໃຫ້ລູກໄປກິນນຳ. ໂດຍ ໂດຍ ນ້ອງ. ເອົ້າ ຜູ້ເປັນຜົວໄປໃສມື້ນີ້? ຜົວຂ້ອຍກໍໄປຕັດໄມ້. ໄປຕັດໄມ້. ໂດຍ ມາອັນຝັງຫຼັກຝັງເສົາເຮັດກະຕຸບນີ້ບໍ່? ໂດຍ ເຮັດກະຕຸບນອນ. ເປັນໄດກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນແຈ່ວ. ໃຫ້ອັນຕຳແຈ່ວອາຕຽວ. ໂດຍ. ເນາະ ຂໍອະນຸຍາດນ້ອງ ຄືເອົາລູກເພິ່ນນັ່ງນອນຈັ່ງຊີ້ ຄືບໍ່ເອົາແບບນອນແຕ່ແຂນຈັ່ງຊີ້? ເມື່ອຍແຂນບໍ່? ບໍ່ເມື່ອຍ ລູກເຮົາຢາກນອນແບບນີ້. ອໍ ລູກເຈົ້າຢາກນອນແບບນີ້. ເພິ່ນເຄີຍລ້ຽງແບບນີ້ເລີຍເນາະ. ເປັນໄຂ້. ເປັນໄຂ້ຊ້ຳ. ໂດຍ. ໃຫ້ກິນຫືດກິນຢາແລ້ວບໍ່? ບໍ່. ເນາະ ມື້ນີ້ກະພໍດີແຫຼະ ທາງບ່າວບຸນສາລະວັນກັບທາງລຸງຈັນພີ່ນ້ອງເນາະ ໄດ້ພາກັນອວຍໜ້າຂຶ້ນມາເຊໂປນພີ່ນ້ອງເນາະ. ພໍດີທາງລຸງເພິ່ນກໍມາພ້ອມກັບຂ່າວດີເນາະ. ເຫັນເພິ່ນລົງຄລິບມື້ວານນີ້ເນາະ ວ່າແຈ້ງຂ່າວດີທາງນີ້ແຫຼະ ໜ້າຊິເປັນທາງນ້ອງຫ້າງກັບບ່າວອາຈຽງເນາະ ກັບນ້ອງພະລັກ ຫຼືວ່າປ່ຽນຊື່ໃຫ້ເພິ່ນວ່ານ້ອງຂວັນວ່າເນາະ. ນ້ອງຂວັນນີ້ມ່ວນຢູ່ບໍ່? ມ່ວນ. ມ່ວນເນາະ. ຕ້ອງຖ້າຖາມທາງອັນຜູ້ເປັນຜົວອີກເທື່ອໜຶ່ງພີ່ນ້ອງເນາະ ວ່າເພິ່ນມັກບໍ່ຊື່ນີ້ເນາະ. ກໍຄືຊິມັກຫັ້ນແຫຼະພີ່ນ້ອງເນາະ ເພາະວ່າຊື່ມ່ວນຊື່ງາມຢູ່ວ່າຊັ້ນຊະ. ຮົ່ມເງົາດີເດ້ນີ້ເນາະ. ຖ້າທາງຜົວເນາະ ຜົວໄປຕັດໄມ້. ໂດຍ. ນີ້ພີ່ນ້ອງເນາະ ເປັນທີ່ດິນທີ່ແບບວ່າງາມພໍສົມຄວນຢູ່ ແຕ່ວ່າຍັງບໍ່ໄດ້ຕົກລົງປົງໃຈໃນລາຄາເທົ່າໃດ. ຕ້ອງຖ້າທາງຜູ້ມີຍອດສົມທົບມາໂອ້ລົມເລື່ອງລາຄາເນາະ. ພໍມີທີ່ດິນແລ້ວກໍຊິໄດ້ປຸກກະຕູບໃຫ້ນ້ອງເພິ່ນເນາະ. ຖ້າວ່າມີງົບຄືຈັ່ງໃດກໍຊິໄດ້ສ້າງບ້ານຫຼັງເລັກໆນ້ອຍໆໃຫ້ທາງນ້ອງເພິ່ນພີ່ນ້ອງເນາະ. ທີແລກກໍແນມເຫັນກໍອີ່ຕົນສົງສານທາງຄອບຄົວເພິ່ນ ທາງລູກນີ້ແຫຼະ. ມື້ນີ້ກໍເປັນໄຂ້ຊ້ຳ ຍັງບໍ່ໄດ້ກິນຢາບໍ່? ບໍ່ ບໍ່ມີ. ຫຶ? ບໍ່ມີເງິນຊື້ຢາ. ບໍ່ມີເງິນຊື້ຢາ. ໂດຍ. ປົກກະຕິນ້ອງເປັນໄຂ້ນີ້ເອົາຢາແບບໃດໃຫ້ນ້ອງກິນ? ຢາຄືເຈັບຫົວນີ້. ເປັນນ້ຳຫຼືເປັນເມັດ? ເປັນ ເມັດ. ບໍ່ໄດ້. ອູ້ ໝົດໆໆ ນີ້ໆໆ ບໍ່ໄດ້ເດີ ລູກເຈົ້າຍັງນ້ອຍຢູ່ ກິນຢາເມັດບໍ່ໄດ້. ໂດຍ. ອົາຢານ້ຳ ມີຢານ້ຳຊະນິດເດັກນ້ອຍເນາະ. ທາງວ່າເອົາຢາເມັດ ຕົກໃຈພີ່ນ້ອງເນາະ. ເພິ່ນເປັນແນວໃດຍາມກາງຄືນ ເພິ່ນໄອບໍ່? ປວດຫົວ ຂໍອະນຸຍາດເບິ່ງເດີ. ໂຕຮ້ອນອີ່ຫຼີພີ່ນ້ອງເນາະ. ຢາລົດໄຂ້ເດັກນ້ອຍແບບນ້ຳ ຕ້ອງມີສະແລງພີ່ນ້ອງເນາະ. ເພາະວ່າປະສົບການກະເຫັນທາງແມ່ນ້ອງອິນເຕີເພິ່ນເນາະ ປ້ຳເອົາລູກກິນຢາ. ເອົາ ເປັນໃດກະຂອບໃຈນຳເນາະ. ດຽວເບິ່ງອີກກ່ອນພີ່ນ້ອງເນາະ. ດຽວຊິເບິ່ງຢາມາໃຫ້ທາງນ້ອງເພິ່ນ. ເພິ່ນບໍ່ຮູ້ຈັກວິທີອີ່ຫຼີເດ້ພີ່ນ້ອງເນາະ ເວົ້າແລ້ວກໍເວົ້າອີກເນາະ. ກັບທາງບ້ານເພິ່ນກໍແບບລ້ຽງແບບງ່າຍໆເລີຍນະ. ທາງຜົວຈະໄປເອົາໄມ້ທາງນີ້ເນາະ. ໂດຍ. ເພິ່ນຍ່າງໄປຕາມຫົນທາງຢູ່ບໍ່ເນາະ? ໂດຍ. ຂີ່ລົດຈັກເນາະ ເພິ່ນເອົາໜ້ອຍເນາະ. ຊິເອົາໄມ້ມາໄດ້ບໍ່ລະບາດນີ້ ຂ້ອຍຂີ່ລົດຈັກໄປ. ຈັກເພິ່ນໄປທາງໃດເນາະ. ໄວລຸ້ນພີ່ນ້ອງເນາະ ອາຍຸ 18 ປີ ກຳລັງໃຫຍ່ວ່າຊັ້ນຊະ ກຳລັງຊິພົ້ນວຸດທິພາວະເນາະ. ແຕ່ວ່າບໍ່ແປກພີ່ນ້ອງເນາະ ອາຍຸ 18 ທາງນີ້ຖືວ່າໃຫຍ່ແລ້ວ ຖືວ່າສ້າງຄອບຄົວແລ້ວ. ອາຍຸ 13 14 ທາງນີ້ນີ້ ຄ່ອນຂ້າງຊິເອົາມີຄອບມີຄົວແລ້ວເນາະ. ໃນນີ້ປະມານໃດແນ່ນ້ອງ ຂໍອະນຸຍາດອີກບາດໜຶ່ງ ອັນວ່າດິນດອນຕອນຫຍ້າທີ່ເພິ່ນປິແບ່ງໃຫ້ຫັ້ນນະ ທາງເຈົ້າບໍ່ມາເບິ່ງນຳ ຫຼືວ່າທາງຜົວເຈົ້າ? ແຕ່ໃສ ເຈົ້າກະປະມານໃຫ້ໄດ້ບໍ່? ຮອດແຕ່ໃສຮອດໃສ? ຮອດເທິງຕົ້ນກ້ວຍພຸ້ນບໍ່? ຫຼືວ່າອັນຮອດເສົານີ້ບໍ່? ເອີ ຮອດເສົາ ເສົານີ້ມາຫາອັນເສົາເຮືອນໂຕນີ້ ຫຼືເສົາເຮືອນໃຫຍ່? ໂດຍ. ເສົາເຮືອນໃຫຍ່ພຸ້ນ. ເສົາເຮືອນໃຫຍ່. ປະມານໜຶ່ງ ສອງ ສີ່ ປະມານ 7 ເມັດ 8 ເມັດພີ່ນ້ອງເນາະ. ຄວາມກວ້າງ ແຕ່ຄວາມຍາວນີ້ ຕົ້ນກ້ວຍຫາໜ້າທາງພຸ້ນບໍ່ ຫຼືວ່າຮອດນີ້? ຮອດທາງທີ່ຮອດນີ້. ອໍ ຮອດຕົ້ນກ້ວຍນີ້ປະມານນີ້ເນາະ ຮອດຕົ້ນເສົາເນາະ. ໂດຍ. ປະມານຄວາມຍາວນີ້ກໍປະມານ ໂອ້ຍ 10 ກວ່າເມັດພຸ້ນໄດ໋ນີ້ເນາະ. ເອີ ກວ້າງປະມານ 7 8 ເມັດເນາະ ຍາວປະມານ 10 ປາຍໜ້ອຍໆ ບໍ່ຮອດ 15 ໜ້ອຍເນາະ 13 14 ນີ້ແຫຼະ ປະມານ 13 ໄປເນາະ. ເຮົາກໍວັດດ້ວຍສາຍຕາກໍບໍ່ໄດ້ຄ່ອຍຊຳນານປານໃດ ແຕ່ມີແບບວ່າອັນແນວແປກໆແດ່ໜ້ອຍໜຶ່ງພີ່ນ້ອງເນາະ ກໍຄືຊິບໍ່ແປກດອກ ມີສານພະພູມຢູ່ນີ້ເນາະ. ເຮົາກໍບໍ່ຮູ້ວ່າເປັນມາແນວໃດ ກໍມີແຕ່ຊິຖ້າຖາມເຈົ້າຂອງທີ່ເພິ່ນຕື່ມ ຫຼືວ່າເຮົາກໍຄືຊິບໍ່ເປັນຫຍັງດອກພີ່ນ້ອງເນາະ ຖ້າວ່າເຮົາຢູ່ຮ່ວມເພິ່ນນີ້ກໍເຄົາລົບນັບຖືເນາະ ມີເຈົ້າທີ່ເຈົ້າທາງ. ບ້ານເກົ່າເຮືອນຊານຫຼັງນີ້ເດ້ຊະນ້ອງ ຫຼັງນ້ອຍນີ້. ເຄີຍໄດ້ຍິນທາງອັນຊາວບ້ານເພິ່ນວ່າເປັນທາງລຸງບໍ່ ຫຼືແນວໃດ? ລຸງຂອງທາງນ້ອງອັນນີ້ບໍ່? ນ້ອງອາຈຽງບໍ່? ຫຼືແນວໃດ? ແຕ່ທາງຄົນທາງບ້ານນ້ອງສອນເພິ່ນເວົ້າຢູ່ເນາະ. ທາງລູກເພິ່ນກໍເປັນໄຂ້ຊ້ຳພີ່ນ້ອງເນາະ. ອັນນີ້ນີ້ເພິ່ນຊິມ້າງອອກໃຫ້ບໍ່ນ້ອງ? ໂດຍ. ຂ້ອຍໄດ້ບໍ່ ສຽງຂ້ອຍໄດ້? ຊິມ້າງ. ເອີ ເພິ່ນຊິມ້າງ. ປາດໂທ້ ບໍ່ໄດ້ຕອກບໍ່ໄດ້ຕີເລີຍບໍ່ນັ້ນ? ເບິ່ງໄດ໋. ເອີ ພໍດີແຫຼະ ມື້ນີ້ກະມີຂ່າວດີຂຶ້ນມາພ້ອມທັງລຸງເພິ່ນເນາະ ກັບທັງບ່າວບຸນສາລະວັນເນາະ ກຳລັງເດີນທາງອອກມາແຕ່ບ້ານພີ່ນ້ອງເນາະ. ອັນນີ້ເປັນເວລາ 9 ໂມງ ກະຄ່ອນໆ 10 ໂມງແລ້ວແຫຼະເນາະ. ເອົາ ປານ້ອງພາຍ່າງໄປເບິ່ງແດ່ ເກີບກໍບໍ່ໄດ້ໃສ່. ບໍ່ມີເກີບບໍ່? ໂດຍ. ເກີບບໍ່ມີ. ໂຕຂ້ອຍເຫັນເພິ່ນຖອດລອງເທົ້າຕັ້ງແຕ່ມື້ ເອົາໄມ້ມາໃຫ້ອ້າຍກ່ອນກໍໄດ້ລະ ມາ ທີ່ເພິ່ນພາຍ່າງຂຶ້ນໄປເບິ່ງອັນບ້ານຫຼັງເກາະເພິ່ນພຸ້ນແຫຼະເນາະ ວ່າຊັ້ນຊະ ເກາະກາງນ້ຳ ເບິ່ງ ບໍ່ເຂົ້າໄປກະຊ່າງເນາະ ຂ້ອຍຢ້ານເຈົ້າຢຽບເສດເຫຼັກເສດຕະປູ ມັນເປັນສະໜິມຊ້ຳເນາະ. ມາພີ້ ມາພີ້ ຕົວໜ້ອຍຢຽບຕະປູມາຫັ້ນ ໄປໂຮງແພດໂຮງໝໍອີກເນາະ. ນີ້ແຫຼະ ກະມີບ່າວຊຽງຕິດຕາມເນື້ອທີ່ນີ້ ຫຼືວ່າເຂດນີ້ຕິດໆເລີຍພີ່ນ້ອງເນາະ. ທາງບ່າວເຜິ້ງເຄີຍຫຼ້າເຂົ້າມາສົມທົບເພີ່ມອີກເນາະ ກຳລັງແຮງນີ້ແຫຼະພີ່ນ້ອງເນາະ. ທາງບ່າວເຜິ້ງຍັງບໍ່ມີງົບປະມານທີ່ສົມທົບເລື່ອງດິນດອນຕອນຫຍ້າເນາະ. ເອົາ ພີ່ນ້ອງເນາະ ທາງບ່າວບຸນບ້ານປ່າກໍເຂົ້າມາສົມທົບອີກເຫື່ອແຮງໜຶ່ງພີ່ນ້ອງເນາະ. ໂອ້ຍເນາະ ເອົາ ຂໍໃຫ້ທາງທີມງານເຮົາແຕ່ລະຜູ້ແຕ່ລະຄົນເຂົ້າມາແຈ້ງຂ່າວດີນຳແດ່ເດີພີ່ນ້ອງເນາະ. ທາງບ່າວເຜິ້ງບໍ່ມີເນາະ ເນາະ ທາງອ້າຍບໍ່ມີຂ່າວດີມາແຈ້ງເຈົ້ານ້ອງເອີຍເນາະ. ໂດຍ ຂໍໂທດຂໍອະໄພນຳຫຼາຍໆ. ມີແຕ່ຂະໜົມເຂົ້າຕົ້ມນີ້ແຫຼະ ເອົາມາຕ້ອນເຈົ້າ ພໍໄດ້ຍົວະລູກຍາມເພິ່ນໄຫ້ເນາະ. ສົມມຸດວ່າແລ້ວເຮັດໄຮ່ເຮັດນາ ເຮັດໄຮ່ເຮັດສວນແລ້ວ ສອງຜົວເມຍເຈົ້າພາກັນເຮັດຫຍັງເນາະ? ບໍ່ມີເຮັດຫຍັງ ມີແຕ່ເຮັດໄຮ່. ເຮັດໄຮ່ເຈົ້າຂອງນີ້ເນາະ. ໂດຍ. ບໍ່ໄດ້ໄປຮັບຈ້າງຮັບບ່າຍບໍ່? ບໍ່ ເຮົາບໍ່ຮູ້. ໂດຍເນາະ ເພາະວ່າທາງນີ້ເພິ່ນຊິເຮັດແຕ່ໄຮ່ພີ່ນ້ອງເນາະ. ການຈ້າງວຽກຈ້າງງານກໍສ່ວນມາກກໍຊິມີແຕ່ຄົນນັ້ນ ທາງຫວຽດເນາະ ທາງລາວເຮົານີ້ຊິບໍ່ຄ່ອຍຫຼາຍ ນອກຈາກລາວເຮົາ ແລ້ວກໍຄົນຮູ້ຈັກກັບຮ້ານຂອງຮ້ານຄ້າ ຫຼືວ່າສະໜິດກັນແດ່ເນາະ ໄວ້ໃຈກັນແດ່ນີ້ ເພິ່ນຊິເອີ້ນໄປເຮັດວຽກນຳເນາະ. ເນາະ ເອົາ ສານພະພູມກໍຢູ່ໃກ້ໆ ມື້ນີ້ແມ່ນມື້ຢູ່ບໍ່ພີ່ນ້ອງເນາະ? ເບິ່ງ ຊອກຫາກ່ອນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ ເນາະ ເອົາ ບໍ່ໄປກ້າວກ່າຍກໍແລ້ວກັນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ຖ້າທາງຜົວເນາະ. ໂດຍ. ຜົວເຈົ້າໄປແຕ່ເຊົ້າພຸ້ນບໍ່ນ້ອງ? ໄປແຕ່ເຊົ້າ ແຕ່ 6 ໂມງ. ໄປແຕ່ 6 ໂມງເຊົ້າເລີຍ. ໂດຍ. ເພິ່ນໄປຍ່າງໄປທາງນີ້ເນາະ. ໂດຍ. ດຽວທາງບ່າວເຜິ້ງຈັກໜ່ອຍຊິລອງຂີ່ລົດເລາະເບິ່ງວ່າຊິເຫັນຫຼືບໍ່. ສ່ວນມາກໄປນີ້ຮູ້ພິກັດນ້ອງເພິ່ນໄປບໍ່? ຮູ້ບ່ອນເພິ່ນໄປບໍ່? ໂດຍ ເອົາ ມີແຕ່ວ່າອ້າຍຊິອອກໄປກິນເຂົ້າກ່ອນເດີນ້ອງເດີ ບັດນີ້ເດີ ດຽວຊິມາ ໂດຍ ຫາໃໝ່ເນາະ ດຽວຊິຊື້ຢານ້ຳຂວດມາໃຫ້ດອກ. ເອົາ ພໍດີແຫຼະພີ່ນ້ອງເນາະ ທາງບ່າວຊຽງເພິ່ນຊິຊື້ມາໃຫ້. ພໍດີທາງອາຈຽງມາແລ້ວ ຈັ່ງເບິ່ງກັນອີກເທື່ອໜຶ່ງເນາະ. ໂດຍ ໂດຍ ເອົາ ໂດຍ ໂອເຄເດີ ເວລາເດີ. ໂດຍ ໂດຍ ສະບາຍດີເຈົ້າເນາະ. ໂອ້ ເນາະ ອັນທາງບ່າວຊຽງຊິຊື້ຢາມາໃຫ້ທາງນ້ອງເພິ່ນ. ດຽວຊິຊື້ມາດອກ. ໂອ້ ໂດຍ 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 ໂອ້ ດີອົກດີໃຈຫຼາຍໆ ພີ່ນ້ອງເນາະ. ໂດຍ. ບ່າຍມື້ກີ້ຕົກໃຈເລີຍຂ້ອຍກໍໄດ້ເນາະ ໜ້າຍໍ້ເຂົ້າຂ້ອຍກະ. ໄປ ໄປເນາະ ມີຫຍັງເພີ່ມເຕີມ? ເອົາ ບໍ່ແຫຼະ ພໍດີແຫຼະ ທາງອັນທີມງານເຮົາກະເຂົ້າມາຕຸ້ມມາໂຮມກັນ ເພື່ອຊິຊຸກຍູ້ນ້ອງເພິ່ນໃຫ້ເຖິງທີ່ສຸດນັ້ນແຫຼະພີ່ນ້ອງເນາະ. ທາງເຮົາກະບໍ່ໄດ້ມີຊັບສິນເງິນທອງຫຍັງຫຼາຍ ມີແຕ່ກຳລັງໃຈ ແລະ ກຳລັງກາຍນີ້ແຫຼະເນາະ ຊິຊ່ອຍຜັກດັນນ້ອງເພິ່ນເນາະ ຖ່າຍທຳເນາະ ເຜີຍແຜ່ອອກໃຫ້ປ້າລຸງ FC ໃຈດີໄດ້ຮັບໄດ້ຊົມ ເພື່ອຢາກສົດຢາກສວຍທາງນ້ອງເພິ່ນວ່າຊັ້ນຊະເນາະ. ເນາະ ເອົາ ບຸນວາສະໜານ້ອງເພິ່ນຊິຮອດໃສກໍຈັ່ງຕິດຕາມເບິ່ງນຳກັນອີກເນາະນ້ອງເນາະ. ໂດຍ. ນີ້ແຫຼະ ບຸນຍູ້ສົ່ງມາກະນອນລູກເພິ່ນນີ້ແຫຼະພີ່ນ້ອງເນາະ ນ້ອງພະລັກວ່າຊັ້ນຊະເນາະ. ທາງແມ່ເພິ່ນປ່ຽນຊື່ວ່ານ້ອງຂວັນພີ່ນ້ອງເນາະ. ເອົາເນາະ ບ່ອນນີ້ກໍເປົ່າແປນອີ່ຫຼີນີ້ເນາະ. ໜ້າຊິເປັນຍາດທາງຜົວເຈົ້າບໍ່ເນາະ? ໂດຍ. ເນາະ ຄືທາງອັນບ້ານນ້ອງຊອນວ່າເປັນລຸງເນາະ. ລຸງ. ເປັນລຸງຂອງນ້ອງອາຈຽງເນາະ. ທາງເພິ່ນກໍບໍ່ມີເຂົ້າກິນຄືກັນວ່າຊັ້ນຊະເນາະ. ເພິ່ນແລ້ວກໍຊິບິຊິແບ່ງໃຫ້ເນາະ. ເອົ້າ ກະລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິຫຼຸດຊິຜ່ອນໃຫ້ບໍ່ ຫຼືວ່າຊິຊ່ອຍລູກຊ່ອຍຫຼານບໍ່ ຫຼືຈັ່ງໃດເນາະ. ທາງເຮົາກໍມີແຕ່ພາວະນາໃຫ້ເພິ່ນຫັ້ນແຫຼະ ຫຼຸດລຸ້ຍຊ່ອຍລູກຊ່ອຍຫຼານນຳແດ່ວ່າຊັ້ນຊະເນາະ. ເອົາເນາະ ມື້ນີ້ກໍຄືວ່າພາຍຸຊິເຂົ້າເນາະ ຟ້າລົມຝົນຕົກມານີ້ ເຈົ້າຢ່າພາລູກອອກໄປອັນຕາກຝົນເດີ. ຫຍັບພີ້ ຫຍັບມາພີ້ ຫຍັບມາພີ້ອີກເນາະ. ຢ້ານເຈົ້າໄປໂຄມໄມ້ໂຄມຕອກລົ້ມ ມັນພາລູກລົ້ມມັນເຈັບໄດ໋ເນາະ. ເນາະ ເນາະ ມີແຕ່ຊິຄອງຄອຍຖ້າທາງຜົວເຈົ້າເດີເນາະ. ຜົວເຈົ້າໄປນີ້ກໍໄດ້ກິນເຂົ້າກິນນ້ຳຫຼືບໍ່ນ້ອງ? ບໍ່ໄດ້ກິນເຂົ້າ ແລ້ວໄປເລີຍ ແຕ່ເຊົ້າໆເລີຍ. ໂດຍ. ຂໍໂທດເດີນ້ອງເດີ ຂໍອະນຸຍາດຖາມນຳແດ່ ຢູ່ນຳກັນມາຈັກປີແລ້ວກັບບ່າວອາຈຽງເພິ່ນ? 2 ປີ. 2 ປີ. ເຈົ້າອາຍຸຈັກປີແລ້ວ? ຂ້ອຍເຮົາບໍ່ຮູ້ນຳ ເສຍດາຍ. ນ້ອງເພິ່ນບໍ່ຮູ້ອາຍຸຈັກປີພີ່ນ້ອງເນາະ ເພາະວ່າບ້ານ ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ລະ? ບໍ່. ບ້ານເພິ່ນຢູ່ໄກວ່າຊັ້ນຊະເນາະ ເພິ່ນຊິອອກມາໄດ້. ຕອນເຮົາເປັນສາວກໍບໍ່ມີ. ຕອນເຈົ້າເປັນສາວກໍບໍ່ມີໂຮງຮຽນບໍ່ນ້ອງ? ເນາະ ຢູ່ໄກວ່າງ່າຍຊະພີ່ນ້ອງເນາະ ມີຢູ່ໂຮງຮຽນ ແຕ່ວ່າມີເປັນບາງຈຸດເນາະ ໃນຫຸບເຂົາກໍບໍ່ຄ່ອຍມີວ່າຊັ້ນຊະ. ອະນາຄົດພາຍພາກໜ້າໜ້າຊິມີຢູ່ພີ່ນ້ອງເນາະ. ເນາະ ອີ່ຕົນສົງສານແຕ່ຜູ້ນ້ອຍນີ້ແຫຼະ ພະຍາຍາມເອົາລູກນອນເດີຫຼ້າເດີ ເນາະ ຢ່າອຸ້ມເພິ່ນຫຼາຍ ຫຼັງເພິ່ນຊິກ້ອມເດີ ຫຼັງຊິຄ່ອມ ຫຼືວ່າຫຼັງເພິ່ນຊິງໍ. ໃຫ້ເພິ່ນນອນຢູ່ເນາະ ຫຼືວ່າອຸ້ມໃສ່ແຂນແບບວ່າບ່ຽງຈັ່ງຊີ້ນະ ໃຫ້ເພິ່ນນອນ. ເອີ ຊັ້ນລະເນາະ. ປວດແຂນນີ້ກະອົດເອົາ ຈັກໜ້ອຍເພິ່ນກະໃຫຍ່ລະເນາະ. ໂດຍ. ຊັ້ນແຫຼະນ້ອງເອີຍເນາະ. ກະບໍ່ຕິນ້ອງເພິ່ນແຫຼະພີ່ນ້ອງເນາະ ລູກຄົນແລກເຮົາກະຊິໃຫ້ເພິ່ນເປັນໂລດກະບໍ່ໄດ້ ເພາະວ່າທາງນ້ອງເພິ່ນກະບໍ່ໄດ້ມີ ພີ່ຊ່າງເກາະ ເຄື່ອງໃຊ້ໄອທີ ຫຼືວ່າໂທລະສັບ ຊິເບິ່ງຊ່ອງທາງຄວາມຮຽນຮູ້ວ່າຊັ້ນຊະພີ່ນ້ອງເນາະ ໂທລະສັບກະບໍ່ມີ ແລະກະບໍ່ໄດ້ສືບເສບໂລກໂຊຊຽວຄືທາງເຮົາເນາະ ບໍ່ຄືທາງເຮົາ ຕັ້ງທ້ອງປຸບຊິເບິ່ງ ແລະ ສຶກສາໃນກູເກີນ ຫຼືວ່າໃນຢູທູບເນາະ ການລ້ຽງລູກ ຕັ້ງຄັນເດືອນແລກ ຕັ້ງແຕ່ໃສໄປໃສ ແຕ່ໃສໄປໃສນີ້ຊິສຶກສາກ່ອນເນາະ ລູກຄວນກິນນົມຫຍັງ ຕອນໃດ ເດືອນໃດເນາະ ອັນນີ້ຊິສຶກສາໄວ້ເບິດພີ່ນ້ອງເນາະ. ອັນນີ້ກໍຄືວ່າທາງເຮົາກະທັນສະໄໝ ແຕ່ທາງນ້ອງເພິ່ນນີ້ບໍ່ມີຫຍັງເລີຍວ່າຊັ້ນຊະເນາະ ກໍບໍ່ຕິນ້ອງເພິ່ນລະ ເພິ່ນລ້ຽງລູກໄດ້ກໍຖືວ່າເກັ່ງລະພີ່ນ້ອງເນາະ ເຂົ້າໃຈເພິ່ນຢູ່. ແຕ່ທາງເຮົາວ່າມີທຸກສິ່ງທຸກຢ່າງໃຫ້ເບິ່ງແລ້ວເນາະ ມີພໍ່ມີແມ່ຄອຍບອກຄອຍສອນແລ້ວ ເຮົາກໍຍັງຄິດວ່າເຮົາຍັງເບິ່ງລູກບໍ່ດີເທົ່າທີ່ຄວນວ່າຊັ້ນຊະເນາະ. ມີແຕ່ອົດເອົາເນາະລູກ ຂະຫຍັນໝັ່ນພຽນຫຼາຍໆເນາະ. 10 ຊິຮ້າງ 20 ຊິຮ້າງ ໃຫ້ຄິດໃສ່ລູກເນາະ ໜ້າລູກຫຼາຍໆວ່າຊັ້ນຊະ. ທັງແມ່ກໍເປັນໄຂ້ເນາະ ທັງລູກກໍເປັນໄຂ້. ໃນໃຈກໍຢາກໃຫ້ທາງເພິ່ນໃສ່ແມສເວລາອຸ້ມລູກອຸ້ມເຕົ້າພີ່ນ້ອງເນາະ ແຕ່ກໍຄືຊິຫາຍໃຈລຳບາກຢູ່. ນ້ອງເພິ່ນບໍ່ເຄີຍໃສ່ຊ້ຳບໍ່ຈັກວ່າຊັ້ນຊະພີ່ນ້ອງເນາະ. ເອົາ ເວົ້າຂໍໂທດຂໍອະໄພນຳຫຼາຍໆ. ເອົາ ມີແຕ່ຊິຂໍຕົວລຳລາໄປທາງອື່ນກ່ອນເດີນ້ອງເດີເນາະ. ມື້ນີ້ເຈົ້າຊິມີຂ່າວດີມາແຈ້ງເພີ່ມອີກເດີເນາະ. ແລະ ລົດແບບນັ້ນເດີ ລົດຄັນສີຂາວໆແບບນັ້ນແຫຼະ. ມີເລກ 4 ຄູນເລກ 4 ນັ້ນເດີ. ຊິມີປ້າຍ 7766 ເນາະ. ເພິ່ນຊິມີຊື່ວ່າບ່າວຈັນກັບບ່າວບຸນເດີ ເພິ່ນຊິມານຳກັນເດີເນາະ. ອັນນັ້ນແຫຼະ ເພິ່ນຊິມາແຈ້ງຂ່າວດີເຈົ້າເນາະ. ດີໃຈບໍ່? ດີໃຈ. ເອົາເນາະ ເປັນໃດ ອັນທາງຜົວເຈົ້າເຮັດກະຕ໊ອບໄປຮອດໃສລະ? ຮອດຢູ່ພຸ້ນ. ໄດ້ຫຍັງແດ່ລະ? ໄດ້ ອັນເພິ່ນເຮັດຮອດໃສລະ? ຮອດ ອັນໄດ້ຫຍັງແດ່ລະຫັ້ນນະ? ເຮັດຮອດໃສນີ້ເພິ່ນໝາຍຄວາມວ່າເຮັດໄປຮອດໃສແລ້ວນະ ແບບວ່າໄປໃສ ບໍ່ແມ່ນເດີ. ແບບວ່າເພິ່ນເຮັດໄປຮອດຂັ້ນໃດແລ້ວຫັ້ນນະ? ຮອດ ອໍ ເຮັດໂຄງຫຼັງຄາເນາະ. ເອົາ ນ້ອງເພິ່ນນັ້ນຟັງເຂົ້າໃຈ ແຕ່ວ່າບໍ່ຮູ້ຊິອະທິບາຍອອກມາແບບໃດ ເປັນຄຳລາວຫັ້ນນະ. ເພາະວ່າທາງນ້ອງເພິ່ນນີ້ເນາະ ເວົ້າລາວຍັງບໍ່ຄ່ອຍເກັ່ງປານໃດວ່າຊັ້ນຊະເນາະ. ແຕ່ທາງນ້ອງອາຈຽງນີ້ ເພິ່ນຊິຢູ່ໃກ້ແຖວບ້ານດົງນີ້ ນີ້ຊິເວົ້າລາວໄດ້ເບິດເນາະ. ແຕ່ວ່າທາງບ້ານນ້ອງເພິ່ນນີ້ຢູ່ໄກພີ່ນ້ອງເນາະ. ຈັກກິໂລກໍ ມື້ນັ້ນທາງພໍ່ເພິ່ນເວົ້າ 10 ກວ່າກິໂລບໍ່? ຕັ້ງແຕ່ທາງເຂົ້າໝູ່ບ້ານມາຫາບ້ານ ກ່ອນຊິຮອດໜ້າທາງໃຫຍ່ນະ. ເອົາ ພໍດີລະ ທາງບ່າວບຸນບ້ານປ່າກໍເຂົ້າມາພີ່ນ້ອງເນາະ. ທາງເພິ່ນມີມາແຈ້ງຍອດສົມທົບອີກບໍ່ພີ່ນ້ອງເນາະ? ເອົາ ບ້ານຫຼັງນີ້ເດີພີ່ນ້ອງເດີເນາະ ອາດຊິເຫັນແລ້ວ ອັນເປັນກັງວົນ ບໍ່ຕ້ອງເປັນຫ່ວງພີ່ນ້ອງເນາະ. ທາງເພິ່ນຊິຮື້ອອກ ຫຼືວ່າມ້າງອອກວ່າຊັ້ນຊະເນາະ. ທາງເຈົ້າຂອງເກົ່າເຈົ້າຂອງເດີມຊິຮື້ອອກເນາະ. ກໍມີແຕ່ໃຫ້ທາງນ້ອງເພິ່ນ ນັ້ນແຫຼະ ເບິ່ງແຍງລູກ ແລ້ວກະຮັກສາສຸຂະພາບລູກເດີລູກເດີ ເດີນ້ອງເດີເນາະ. ດຽວທາງບ່າວຊຽງເພິ່ນຊິຈັດຫາຢາມາໃຫ້. ເຮົາລຸ້ນເບິ່ງໄປນຳກັນພີ່ນ້ອງເນາະ ວ່າບ່າວຊຽງເພິ່ນຊິໄດ້ອັນຢາຫຍັງມາເນາະ. ຫຍັງເດ້ທາງນັ້ນ ຖືພ້າຖືງ່າວເປັນຕາຢ້ານແທ້ລະບາດນີ້ເນາະ. ເອົາເນາະ ເອົາ ສະບາຍດີເດີ. ໂດຍເນາະ ເອົາ ອ້າຍກໍຊິໄປທາງອື່ນກ່ອນເດີນ້ອງເດີເນາະ. ໂດຍ. ເອົາ ເບິ່ງແຍງຮັກແພງກັນເດີເນາະ ລູກເຕົ້າເນາະ ແລ້ວກໍຄູ່ຄອງ. ເອົາ ປົດໝາກກະຕຶ້ມມາ. ເນາະ ສະບາຍດີເດີນ້ອງຫຼ້າເດີເນາະ. ເອົາ ໜາວນີ້ກໍເຂົ້າມາແລ້ວ ເສື້ອຜ້າກໍມີແຕ່ສັ້ນໆກິດໆ. ໃຫ້ລູກກໍໄດ້. ໄປພີ່ນ້ອງ ທາງບ່າວເບິ່ງຊິພາຍ່າງເບິ່ງເນາະ ດິນທີ່ບ່າວຊຽງເວົ້າຄ່າວໆນັ້ນແຫຼະ ຮອດເສົານັ້ນພີ່ນ້ອງເນາະ ລູດມາຫັ້ນ ລູດເສົາທີ່ເພິ່ນຄ້ຳໄວ້ເນາະ ແລ້ວກໍເສົາຂາວນີ້ເນາະ ກໍເປັນດິນເພິ່ນຝັ່ງນັ້ນວ່າຊັ້ນຊະເນາະ. ນີ້ເດີພີ່ນ້ອງເດີເນາະ ນີ້ແຫຼະ ຮອດນີ້ເນາະ ໜ້າຊິຮອດນີ້ພີ່ນ້ອງເນາະ. ເພິ່ນເຮັດຫຍັງເດ້ນີ້ ເຜົາຖ່ານເກົ່າພີ່ນ້ອງເນາະ. ໂອ້ຍ ຍ່າງໄປຍ່າງມານີ້ກໍອັນຕະລາຍຢູ່ເດ້ພີ່ນ້ອງເນາະ ຢ້ານຢຽບເຫຼັກຢຽບລາ. ຮອດນີ້ເນາະ ໂອ້ ບໍ່ຍາວປານໃດຊະເນາະ ຄັນວ່າຮອດເສົາມານີ້ນີ້ ແຕ່ກໍລົງນີ້ໜ້າຊິສຽງໜ້ອຍໜຶ່ງພີ່ນ້ອງ ສຽງໄປນີ້ຫຼືວ່ານີ້ ໜ້າຊິຫັ້ນແຫຼະ ອົງເສົາໄປເລີຍເນາະ ແຕ່ວ່າມີສານພະພູມໜ້ອຍໜຶ່ງ ແຕ່ກໍຄືຊິບໍ່ເປັນບັນຫາເນາະ. ເອົາໆ ເນາະ ບ້ານເພິ່ນນີ້ສ່ວນມາກຊິມີແຕ່ໝາກກ້ວຍ ບາງຕົ້ນກໍຈົນພຸ້ນແຫຼະພີ່ນ້ອງເນາະ ຈົນດຳກໍບໍ່ມີໃຜກິນເນາະ ວ່າຊັ້ນຊະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ ວ່າບ່າວເຜິ້ງຊິໄປທາງໃດ. ໜ້າຊິເຂົ້າໄປບ້ານນ້ອງຫົວພີ່ນ້ອງເນາະ ເພາະວ່າບໍ່ໄດ້ເຂົ້າມາຫຼາຍມື້ແລ້ວເນາະ ເສັ້ນທາງກໍເປື້ອນໆ ຄັນວ່າລົບກວນນ້ອງຊອນຫຼາຍ ເພິ່ນກໍເປັນໄຂ້ເປັນໜາວເນາະ. ເຮົາກໍຄືຮູ້ສຶກເບິ່ງສະພາບຮ່າງກາຍແລ້ວກໍຄືຊິແບບໄດ້ຢູ່ວ່າຊັ້ນຊະເນາະ. ມີແຕ່ຊິໃຫ້ທາງອັນບ່າວບຸນບ້ານປ່າເນາະ ແລ້ວກໍທາງລຸງເຮີມ ແລ້ວກໍບ່າວຊຽງເນາະ ອັບເດດເພີ່ມເຕີມອີກເນາະ. ທາງເຮົາກໍຊິຄອງຄອຍຖ້າທາງບ່າວບຸນສາລະວັນ ແລ້ວກໍທາງລຸງຈັນເພິ່ນພີ່ນ້ອງເນາະ ກຳລັງເດີນທາງຂຶ້ນມາເນາະ ພ້ອມຂ່າວດີມາແຈ້ງຄອບຄົວນ້ອງຂວັນເນາະ ແລ້ວກໍນ້ອງອາຈຽງ ວ່າຊັ້ນຊະເນາະ. ເອົ້າ ທາງບ່າວເຜິ້ງຍັງບໍ່ມີຂ່າວດີຫຍັງມາແຈ້ງນ້ອງເພິ່ນພີ່ນ້ອງເນາະ. ເອົ້າ ກໍເປັນກຳລັງອົກກຳລັງໃຈເນາະ ຊຸກຍູ້ຜັກດັນນ້ອງເພິ່ນໃຫ້ເຖິງທີ່ສຸດພີ່ນ້ອງເນາະ. ເຮົາກໍຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ເອົ້າ ຖ້າວ່າຜູ້ໃຫຍ່ທ່ານໃດກໍສົນໃຈຢາກຊ່ວຍຢາກຊ່ອຍເນາະ ເລື່ອງເສື້ອຜ້າໜ້າແພມືສອງກໍຍັງດີພີ່ນ້ອງເນາະ. ເສື້ອຜ້າເດັກນ້ອຍເນາະ ຫຼືວ່າເສື້ອຜ້າຜູ້ໃຫຍ່ ຊ່ວງນີ້ກໍໜ້າໜາວເນາະ. ຖ້າວ່າມີເນາະ ຢາກຊົດຢາກຊ່ວຍເນາະ ຢາກບິແບ່ງມາໃຫ້ທາງນ້ອງເພິ່ນ ຫຼືວ່າຄອບຄົວໃດກໍຕິດຕໍ່ທາງທີມງານເຮົາມາໄດ້ພີ່ນ້ອງເນາະ. ບໍ່ວ່າຊ່ອງທາງໃດ ທາງເຮົາຍິນດີເນາະ ເປັນສະພານບຸນໃຫ້ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລ່ຳລາແລ້ວເນາະ ພົບກັນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີເຈົ້າ ໄປເນາະ. ເອົ້າ ທີ່ສຳຄັນພີ່ນ້ອງເນາະ ລືມໄປບໍ່ໄດ້ເນາະ ກໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີເນາະ ເບິດສູ່ຜູ້ສູ່ຄົນເນາະ. ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.